ເຈົ້າ ສະບາຍດີ, ຂ້າພະເຈົ້າຊື່ນາງ ບຸນທະວີ ບຸນທະຈິດ. ມື້ນີ້ຂ້າພະເຈົ້າຈະມານຳສະເໜີກ່ຽວກັບການທ່ອງທ່ຽວທົ່ວໂລກ. ຂ້າພະເຈົ້າປະຈຳຢູ່ພາກວິຊາບໍລິຫານໂຮງແຮມ ແລະ ການທ່ອງທ່ຽວ ວິທະຍາໄລເຕັກນິກວິຊາຊີບຫຼວງພະບາງ. ເຈົ້າ ແລະ ເນື້ອໃນບົດຮຽນຂອງພວກເຮົາປະກອບມີຢູ່ສອງອົງປະກອບຄື ຄວາມເຂົ້າໃຈກ່ຽວກັບການທ່ອງທ່ຽວ ແລະ ອົງປະກອບທີສອງແມ່ນການທ່ອງທ່ຽວທົ່ວໂລກ. ເຈົ້າ ລະເຮົາມາເບິ່ງນຳກັນວ່າອົງປະກອບທີໜຶ່ງ ຄວາມເຂົ້າໃຈກ່ຽວກັບການທ່ອງທ່ຽວ ແລະ ເນື້ອໃນອົງປະກອບຂອງບົດປະກອບມີ ແນວຄວາມຄິດ ແລະ ການພັດທະນາການທ່ອງທ່ຽວ, ສອງ ທຸລະກິດສິ່ງອຳນວຍຄວາມສະດວກຂອງນັກທ່ອງທ່ຽວ ແລະ ສາມ ອຸດສາຫະກຳການທ່ອງທ່ຽວ. ເຮົາມາເບິ່ງນຳກັນວ່າ ແນວຄວາມຄິດ ແລະ ການພັດທະນາການທ່ອງທ່ຽວນີ້ແມ່ນແນວໃດ? ທຸກຄົນຮູ້ແລ້ວບໍ່ວ່າການທ່ອງທ່ຽວນີ້ແມ່ນຫຍັງ? ມີຫຼາຍໆຄົນໃຫ້ນິຍາມກ່ຽວກັບການທ່ອງທ່ຽວ, ເຊິ່ງວ່າການທ່ອງທ່ຽວແມ່ນຈຸດໝາຍປາຍທາງຂອງການເດີນທາງຂອງນັກທ່ອງທ່ຽວ, ການເລີ່ມຕົ້ນດ້ວຍການເດີນທາງໄປຍັງສະຖານທີ່ອື່ນ, ແມ່ນກິດຈະກຳການເດີນທາງ, ການພັກເຊົາ, ການພັກຜ່ອນອື່ນໆ. ເຊິ່ງເຮົາສະຫຼຸບໄດ້ວ່າ ການທ່ອງທ່ຽວແມ່ນການເດີນທາງທີ່ຢູ່ຖາວອນຂອງຕົນເອງໄປຍັງສະຖານທີ່ອື່ນ ໂດຍມີຈຸດປະສົງ ຫຼື ມີຈຸດໝາຍເພື່ອໄປທ່ຽວຊົມສະຖານທີ່ທ່ອງທ່ຽວ, ແລກປ່ຽນວັດທະນະທຳ, ເປັນການພັກຜ່ອນ, ງານກິລາ ຫຼື ຢ້ຽມຢາມພີ່ນ້ອງ. ເຈົ້າ, ແຜນພັດທະນາການທ່ອງທ່ຽວ ໂດຍອີງຕາມຄຳສັ່ງນາຍົກລັດຖະມົນຕີວ່າດ້ວຍການພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ສະບັບເລກທີ 05/ນຍ ລົງວັນທີ 21 ພຶດສະພາ ປີ 2019 ແລະ ອີງຕາມຂໍ້ຕົກລົງຂອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບແຜນພັດທະນາວຽກງານທ່ອງທ່ຽວ 5 ປີ ຕັ້ງແຕ່ປີ 2021 ຮອດ 2025 ເລກທີ 749/ຖບທ ລົງວັນທີ 5 ສິງຫາ 2019 ວ່າດ້ວຍແຜນພັດທະນາປະກອບມີດັ່ງຕໍ່ໄປນີ້. ເຈົ້າ, ແຜນພັດທະນາການທ່ອງທ່ຽວອັນທີໜຶ່ງ ພັດທະນາບຸກຄະລາກອນທາງການທ່ອງທ່ຽວໃຫ້ມີຄວາມໜັກແໜ້ນທາງດ້ານການເມືອງ, ມີຄວາມຮູ້ທາງດ້ານວິຊາສະເພາະ ເພື່ອຮັບປະກັນທາງດ້ານປະລິມານ ແລະ ຄຸນນະພາບ. ສອງ ພັດທະນາລະບົບພື້ນຖານໂຄງຮ່າງ ແລະ ສິ່ງອຳນວຍຄວາມສະດວກດ້ານການທ່ອງທ່ຽວທາງດ້ານປະລິມານ ແລະ ຄຸນນະພາບ. ສາມ ສ້າງ ແລະ ປັບປຸງ ເຜີຍແຜ່ບັນດາກົດໝາຍ, ນິຕິກຳກ່ຽວກັບການທ່ອງທ່ຽວໃຫ້ຮັດກຸມ ແລະ ສອດຄ່ອງກັບຄວາມເປັນລະບຽບຕາມແຕ່ລະໄລຍະ. ສີ່ ພັດທະນາປັບປຸງສະຖານທີ່ທ່ອງທ່ຽວ, ຜະລິດຕະພັນ ແລະ ການບໍລິການໃຫ້ມີຄຸນນະພາບ, ມີຄວາມຍືນຍົງ. ຫ້າ ສົ່ງເສີມ ແລະ ໂຄສະນາການທ່ອງທ່ຽວຂອງລາວໃຫ້ເຂົ້າເຖິງກຸ່ມຕະຫຼາດເປົ້າໝາຍໃຫ້ໄດ້ທັງປະລິມານ ແລະ ຄຸນນະພາບ. ຫົກ ປະສານສົມທົບ ແລະ ຮ່ວມມືກັບບັນດາຂະແໜງການທີ່ກ່ຽວຂ້ອງ, ບໍ່ວ່າຈະເປັນທາງພາກລັດ ແລະ ຫົວໜ່ວຍທຸລະກິດພາຍໃນ ແລະ ຕ່າງປະເທດ. ເຈົ້າ, ທີ່ຜ່ານໄປແລ້ວນັ້ນແມ່ນແຜນພັດທະນາກ່ຽວກັບການທ່ອງທ່ຽວ. ເຈົ້າ, ຕໍ່ມາເນາະ ເຮົາຈະເວົ້າກ່ຽວກັບທຸລະກິດ ຫຼື ສິ່ງອຳນວຍຄວາມສະດວກທາງດ້ານການທ່ອງທ່ຽວ. ທຸກຄົນຮູ້ແລ້ວບໍ່ວ່າສິ່ງອຳນວຍຄວາມສະດວກການທ່ອງທ່ຽວນີ້ມີຫຍັງແດ່? ເຈົ້າ, ເຮົາມາເບິ່ງນຳກັນວ່າທຸລະກິດສິ່ງອຳນວຍຄວາມສະດວກຂອງນັກທ່ອງທ່ຽວນີ້ ມັນມີຫຍັງແດ່ເນາະ. ຄືວ່າທຸລະກິດ ຫຼື ສິ່ງອຳນວຍຄວາມສະດວກທີ່ໄດ້ຮັບການຍອມຮັບ ແລະ ເປັນການປະກອບສ່ວນໃນການສົ່ງເສີມວຽກງານການທ່ອງທ່ຽວນີ້ ນອກຈາກບ້ານພັກ, ໂຮງແຮມ, ຮ້ານອາຫານ, ຣີສອດ ແລະ ສະຖານທີ່ທ່ອງທ່ຽວແລ້ວ, ມັນຍັງມີການສະໜອງຂໍ້ມູນກ່ຽວກັບ ລະບຽບກົດໝາຍວ່າດ້ວຍການທ່ອງທ່ຽວ ເພື່ອໃຫ້ເປັນລະບຽບ ແລ້ວກະປອດໄພເມື່ອເວລາທີ່ໄປທ່ອງທ່ຽວ. ເຈົ້າ, ຄືດັ່ງທີ່ຂ້າພະເຈົ້າເວົ້າໄປຂ້າງເທິງນັ້ນວ່າ ທຸລະກິດສິ່ງອຳນວຍຄວາມສະດວກຂອງນັກທ່ອງທ່ຽວນີ້ມີຫຍັງແດ່ເນາະ. ນອກຈາກນີ້ກໍຍັງມີປະເພດທີ່ເປັນທຸລະກິດສິ່ງອຳນວຍຄວາມສະດວກຂອງນັກທ່ອງທ່ຽວ ມີຢູ່ປະເພດທີ່ເປັນຮ້ານອາຫານ, ຮ້ານບັນເທີງ, ຮ້ານກິນດື່ມເນາະ, ຮ້ານຖ່າຍຮູບ, ທຸລະກິດກ່ຽວກັບການທ່ອງທ່ຽວອ້ອມຕົວເມືອງ, ທຸລະກິດການຂົນສົ່ງຈາກສະຖານທີ່ພັກໄປຍັງສະຖານທີ່ທ່ອງທ່ຽວ ຫຼື ຈາກສະຖານທີ່ທ່ອງທ່ຽວມາສະຖານທີ່ຂົນສົ່ງເນາະ. ສິ່ງເຫຼົ່ານີ້ກໍແມ່ນສິ່ງອຳນວຍຄວາມສະດວກໃຫ້ກັບນັກທ່ອງທ່ຽວເມື່ອເດີນທາງມາທ່ຽວຊົມ. ເຈົ້າ, ທີ່ຜ່ານໄປແລ້ວນັ້ນແມ່ນປະເພດຂອງທຸລະກິດເນາະ ທີ່ອຳນວຍຄວາມສະດວກໃຫ້ກັບນັກທ່ອງທ່ຽວ. ແລ້ວເຮົາມາສະຫຼຸບນຳກັນວ່າ ອຸດສາຫະກຳການທ່ອງທ່ຽວເນາະ ນະປັດຈຸບັນນີ້ແມ່ນແນວໃດເນາະ. ເຮົາມາເບິ່ງວ່າແມ່ນທຸລະກິດທີ່ສະໜອງຄວາມສະດວກໃຫ້ກັບນັກທ່ອງທ່ຽວ, ບໍ່ວ່າຈະເປັນນັກທ່ອງທ່ຽວພາຍໃນ ແລະ ຕ່າງປະເທດ ທີ່ມີການຈັດແຈງການນຳໃຊ້ສິ່ງອຳນວຍຄວາມສະດວກ, ລະບົບຂົນສົ່ງ, ໂລຈິສຕິກ ແມ່ນຫຍັງຕ່າງໆເນາະ ທີ່ເຮັດໃຫ້ລູກຄ້າ ຫຼື ນັກທ່ອງທ່ຽວມີຄວາມພໍໃຈທີ່ເຂົ້າມາໃຊ້ບໍລິການ. ເຈົ້າ, ແລະ ປະເພດຂອງອຸດສາຫະກຳການທ່ອງທ່ຽວກໍຈະປະກອບມີ ຊັບພະຍາກອນການທ່ອງທ່ຽວ, ການຄົມມະນາຄົມຂົນສົ່ງ, ຂໍ້ມູນຂ່າວສານທາງການທ່ອງທ່ຽວ, ສິ່ງອຳນວຍຄວາມສະດວກຕ່າງໆເນາະ, ແລ້ວກະມີນັກທ່ອງທ່ຽວທີ່ຂາດບໍ່ໄດ້. ນັ້ນແມ່ນລ້ວນແລ້ວແຕ່ເປັນສິ່ງອຳນວຍຄວາມສະດວກເນາະ ແລະ ໂຕນີ້ເປັນຕົວຢ່າງສຳລັບປະເພດອຸດສາຫະກຳການທ່ອງທ່ຽວຂອງປະເທດເກົາຫຼີ, ນີ້ຄືມີອຸດສາຫະກຳການທ່ອງທ່ຽວທັງພາຍໃນ, ອຸດສາຫະກຳການທ່ອງທ່ຽວຕ່າງປະເທດ ແລະ ອຸດສາຫະກຳການທ່ອງທ່ຽວແບບທົ່ວໄປ. ແລ້ວເຮົາມາເບິ່ງນຳກັນວ່າ ອຸດສາຫະກຳການທ່ອງທ່ຽວພາຍໃນນີ້ເປັນແບບໃດເນາະ. ອຸດສາຫະກຳການທ່ອງທ່ຽວຢູ່ໃນນີ້ເພິ່ນໃຫ້ນິຍາມວ່າ ເປັນທຸລະກິດທີ່ຜະລິດຕະພັນ ແລະ ຈຳໜ່າຍຜະລິດຕະພັນທາງການທ່ອງທ່ຽວ ແລະ ປະຕິບັດການ ການແກ້ໄຂບັນຫາ ແລະ ການໃຫ້ຄຳແນະນຳຂອງຄົນເກົາຫຼີ. ເຈົ້າ, ແລະ ຕໍ່ມາເປັນອຸດສາຫະກຳການທ່ອງທ່ຽວຕ່າງປະເທດ. ເພິ່ນໃຫ້ນິຍາມຂອງທຸລະກິດກ່ຽວກັບການທ່ອງທ່ຽວຕ່າງປະເທດມີ ທຸລະກິດທີ່ດຳເນີນການບໍລິການຢູ່ຕ່າງປະເທດ ເປັນບໍລິສັດທ່ອງທ່ຽວທີ່ແນໃສ່ຄົນເກົາຫຼີ ຫຼື ຄົນເກົາຫຼີທີ່ຢູ່ພາຍໃນປະເທດເນາະ. ເປັນການອຳນວຍຄວາມສະດວກໃຫ້ ເພື່ອວ່າຄົນຕ່າງຖິ່ນທີ່ເຂົ້າມາທ່ຽວຊົມແລ້ວບໍ່ມີຂໍ້ມູນ, ເຮົາກໍສາມາດໃຊ້ບໍລິການໄດ້ເຈົ້າ. ແລະ ສຳລັບອຸດສາຫະກຳການທ່ອງທ່ຽວທົ່ວໄປ, ອັນນີ້ເຮົາມາເບິ່ງນຳກັນລະວ່າ ເປັນການຜະລິດ ແລະ ການຈຳໜ່າຍຜະລິດຕະພັນທາງການທ່ອງທ່ຽວຂອງຕ່າງປະເທດ ແລະ ຄົນເກົາຫຼີທີ່ເດີນທາງທ່ອງທ່ຽວພາຍໃນ ຫຼື ເປັນຜະລິດຕະພັນທາງການທ່ອງທ່ຽວຂອງທີ່ລະນຶກ ເຊິ່ງສາມາດດຶງດູດໃຫ້ນັກທ່ອງທ່ຽວເຂົ້າມາທ່ຽວຊົມຫຼາຍຂຶ້ນ, ອາດຈະເປັນການຂາຍເຄື່ອງທີ່ລະນຶກ ແລະ ອື່ນໆເນາະ ທີ່ວ່າມີຄວາມສົນໃຈທາງດ້ານການທ່ອງທ່ຽວ. ເວລາມາທ່ຽວຊົມແລ້ວ ບໍ່ວ່າຈະເປັນທາງດ້ານປະຫວັດສາດ, ທຳມະຊາດ, ວັດທະນະທຳ ແມ່ນຫຍັງຕ່າງໆ ທີ່ເຮັດໃຫ້ປະທັບໃຈເນາະ. ເຈົ້າ, ແລະ ທີ່ຜ່ານໄປແມ່ນອຸດສາຫະກຳການທ່ອງທ່ຽວຂອງຄົນເກົາຫຼີ. ບາດນີ້ເຮົາມາເບິ່ງນຳກັນວ່າ ພາລະບົດບາດຂອງອຸດສາຫະກຳການທ່ອງທ່ຽວມີຫຍັງແດ່ເນາະ. ເຮົາມາເບິ່ງນຳກັນເລີຍ. ໜຶ່ງເນາະ, ສ້າງຄວາມສະດວກສະບາຍໃຫ້ແກ່ນັກທ່ອງທ່ຽວ. ສອງ, ການຊ່ວຍໃຫ້ການເດີນທາງມີຄວາມປອດໄພ, ມີລະບົບຂົນສົ່ງຈາກສະຖານທີ່ທ່ອງທ່ຽວໄປຫາທີ່ພັກ, ມີຄວາມຊຳນານໃນການເດີນທາງການທ່ອງທ່ຽວ, ສ້າງຜະລິດຕະພັນທາງການທ່ອງທ່ຽວທີ່ໜ້າສົນໃຈ ເພື່ອດຶງດູດໃຫ້ນັກທ່ອງທ່ຽວເຂົ້າມາທ່ຽວຊົມຫຼາຍຂຶ້ນເນາະ. ແລ້ວກະຫັນຈາກການທ່ອງທ່ຽວທີ່ບໍ່ມີຕົວຕົນ ສາມາດຈັບຕ້ອງໄດ້. ເຈົ້າ, ແລ້ວຕໍ່ມາຄຸນລັກສະນະທາງການທ່ອງທ່ຽວເນາະ. ຄຸນລັກສະນະທາງການທ່ອງທ່ຽວມີຫຍັງແດ່? ໜຶ່ງ ຄືການລົງທຶນໃນຊັບສິນທີ່ຕ່ຳ, ສອງ ການນຳໃຊ້ຊັບພະຍາກອນມະນຸດຫຼາຍຂຶ້ນ, ສາມ ການປ່ຽນແປງຜະລິດຕະພັນທີ່ບໍ່ມີຕົວຕົນ ສາມາດຈັບຕ້ອງໄດ້. ເຈົ້າ, ແລະ ຫຼັກການຂອງການໃຫ້ຂໍ້ມູນກ່ຽວກັບການທ່ອງທ່ຽວມີຫຍັງແດ່? ເຮົາມາເບິ່ງນຳກັນລະວ່າ ການໃຫ້ຄຳແນະນຳທີ່ເປັນມິດ, ຄຳແນະນຳທີ່ຖືກຕ້ອງ ແລະ ຄຳແນະນຳທີ່ວ່ອງໄວ ແລະ ຖືກຕ້ອງ ແລ້ວກະສາມາດຊີ້ໃຫ້ເຫັນວ່າຄວາມຈິງໃຈເນາະ ໃນການແນະນຳຂໍ້ມູນກ່ຽວກັບການທ່ອງທ່ຽວໃຫ້ບັນດາລູກຄ້າ, ບັນດາແຂກທີ່ເຂົ້າມາທ່ຽວຊົມ ທີ່ ໃນນັ້ນອາດຈະລວມເອົາທັດສະນະຄະຕິ ແລະ ໜ້າທີ່ຂອງພະນັກງານນຳທ່ຽວ, ເຊິ່ງວ່າພະນັກງານນຳທ່ຽວມີໜ້າທີ່ຫຍັງແດ່ເນາະ. ເຮົາມາເບິ່ງນຳກັນລະວ່າ ພະນັກງານນຳທ່ຽວ ອັນທີ່ຢ່າງໜ້ອຍກໍຕ້ອງແຕ່ງຕົວສຸພາບເນາະ, ມີສິລະປະໃນການປາກເວົ້າ, ກ້າຍອມຮັບຜິດພາດ ແລະ ປັບປຸງແກ້ໄຂ, ອຳນວຍຄວາມສະດວກໃຫ້ກັບລູກຄ້າ ເປັນຕົ້ນແມ່ນການໃຫ້ຂໍ້ມູນທີ່ເປັນຈິງ, ບໍ່ບິດບຽນເນາະ, ແລ້ວກະບໍ່ສໍ້ໂກງລູກຄ້າ, ແລ້ວກະປະຕິບັດລະບຽບວິໄນໄດ້ດີ. ເຈົ້າ, ແລະ ທີ່ຜ່ານໄປແລ້ວນັ້ນເປັນອົງປະກອບທີໜຶ່ງທີ່ເວົ້າເຖິງຄວາມເຂົ້າໃຈກ່ຽວກັບການທ່ອງທ່ຽວເນາະ, ເຊິ່ງໃຫ້ກຳໄດ້ໃນຫຼັກການທີ່ວ່າ ຄວາມເຂົ້າໃຈກ່ຽວກັບການທ່ອງທ່ຽວ ອັນທີໜຶ່ງເຮົາຕ້ອງຮູ້ຫຍັງແດ່ເນາະ, ກໍຄືແນວຄວາມຄິດການພັດທະນາກ່ຽວກັບການທ່ອງທ່ຽວວ່າມັນແມ່ນແນວໃດ. ສອງ ທຸລະກິດສິ່ງອຳນວຍຄວາມສະດວກຂອງນັກທ່ອງທ່ຽວມີຫຍັງແດ່ ແລະ ສິ່ງທີສາມຄືອຸດສາຫະກຳໂຮງແຮມ ກໍຄືເປັນສິ່ງອຳນວຍຄວາມສະດວກໃຫ້ກັບບັນດານັກທ່ອງທ່ຽວທີ່ເຂົ້າມາທ່ຽວຊົມໄດ້ພັກເຊົາເນາະ ແລ້ວກໍໄດ້ຜ່ອນຄາຍເນາະ ກ່ຽວກັບການທ່ອງທ່ຽວ. ເຈົ້າ. ເຈົ້າ, ບັດນີ້ເຮົາມາຕໍ່ອົງປະກອບທີສອງ ທີ່ຈະເວົ້າກ່ຽວກັບການທ່ອງທ່ຽວທົ່ວໂລກເນາະ ວ່າການທ່ອງທ່ຽວທົ່ວໂລກນັ້ນຈະເປັນແນວໃດ, ເຮົາມາເບິ່ງນຳກັນ. ສຳລັບອົງປະກອບນີ້ຈະປະກອບມີເນາະ ເງື່ອນໄຂໃນການເດີນທາງໄປຕ່າງປະເທດ, ສອງເນາະ ການກະກຽມເອກະສານກ່ຽວກັບການເດີນທາງ, ສາມ ກໍພາລະກິດຂອງນັກທ່ອງທ່ຽວກ່ອນທີ່ຈະເດີນທາງໄປຕ່າງປະເທດ ເຮົາຕ້ອງເຮັດແນວໃດເນາະ. ເຊິ່ງໃນເງື່ອນໄຂໃນການເດີນທາງໄປຕ່າງປະເທດ ທຳອິດເຮົາຕ້ອງກະກຽມກ່ອນອອກເດີນທາງໄປຕ່າງປະເທດວ່າເຮົາຈະເຮັດແນວໃດ. ນອກຈາກການກະກຽມການເດີນທາງໄປຕ່າງປະເທດແລ້ວ, ກະກຽມອຸປະກອນ, ວັດສະດຸອຸປະກອນ ແມ່ນຫຍັງຕ່າງໆເນາະ, ທີ່ສຳຄັນຂາດບໍ່ໄດ້ຄືເອກະສານໃນການເດີນທາງ. ເຮົາມາເບິ່ງນຳກັນເນາະ, ເອກະສານໃນການເດີນທາງໄປຕ່າງປະເທດມີຫຍັງແດ່? ອັນນີ້ກໍຂຶ້ນຢູ່ກັບວ່າການເດີນທາງໄປຕ່າງປະເທດ ເຮົາຈະໄປໃນຮູບແບບໃດ? ຖ້າເຮົາໄປທ່ອງທ່ຽວ ເອກະສານເຮົາມີຫຍັງແດ່? ຖ້າເຮົາໄປເຮັດວຽກເນາະ ຫຼືວ່າໄປພັກຜ່ອນ ແມ່ນຫຍັງຕ່າງໆເນາະ, ເອກະສານໃນການກະກຽມມັນກໍຈະມີຄວາມແຕກຕ່າງກັນໄປ, ແຕ່ປັດໄຈຫຼັກທີ່ຂາດບໍ່ໄດ້ກໍຄືເງິນເນາະ ກ່ອນເຮົາຈະອອກໄປຕ່າງປະເທດໄດ້. ໃນການກະກຽມອອກເດີນໄປ, ນອກຈາກເອກະສານແລ້ວເນາະ, ເຮົາຍັງໄດ້ກຽມຫຍັງແດ່? ທີ່ສຳຄັນຄືກຽມຈິດກຽມໃຈແຫຼະເນາະ ໃນການໄປຕ່າງປະເທດ. ກຽມຄວາມພ້ອມວ່າທີ່ເຮົາຈະໄປປະເທດໃດ, ເຮົາໄດ້ພາສາບໍ່? ຫຼືວ່າປະເທດທີ່ເຮົາຈະໄປຫັ້ນ ເພິ່ນໃຊ້ພາສາຫຍັງເນາະ? ຢ່າງໜ້ອຍກໍຕ້ອງໄດ້ກຽມຄວາມພ້ອມ ຮັບຮູ້ເລື່ອງວັດທະນະທຳອີ່ຫຍັງຕ່າງໆເນາະ, ບໍ່ວ່າຈະ ຈະກິນ ຈະນອນເນາະ ຈະໄປຈະມາຫັ້ນເນາະ ອັນນີ້ເຮົາກໍໄດ້ກະກຽມ. ຕໍ່ມາເຮົາກໍໄດ້ມີການນິເທດ. ຖ້າເຮົາຈະໄປທ່ອງທ່ຽວເນາະ ເຮົາກໍຕ້ອງໄດ້ສຶກສາກ່ຽວກັບວັດທະນະທຳຂອງເຂົາເຈົ້າກ່ອນວ່າ ປະເທດທີ່ເຮົາຈະໄປນັ້ນ ເຂົາເຈົ້າມີວັດທະນະທຳແນວໃດເນາະ ຫຼືວ່າເຮົາຈະໄປເຮັດວຽກກັບເຂົາເຈົ້າເນາະ ເຮົາອາດຈະຮູ້ວ່າວຽກທີ່ເຮົາຈະໄປຫັ້ນມັນແມ່ນວຽກຫຍັງເນາະ ເຮົາຕ້ອງມີຂໍ້ມູນຫຍັງແດ່ທີ່ຈະໄປ ເພື່ອບໍ່ໃຫ້ມີຂໍ້ຜິດພາດ ແລະ ອັນໃດທີ່ເປັນເອກະລັກສະເພາະຂອງເຂົາເຈົ້າ ແລະ ວັດທະນະທຳເຮົາມີຫຍັງເນາະ ເຮົາກໍຕ້ອງເບິ່ງຈຸດປະສົງ ຈຸດມຸ່ງໝາຍ ເພື່ອວ່າໃນການໄປເນາະ ຈະມີຄວາມປອດໄພເນາະ ແລ້ວກໍມີຄວາມສະດວກໃນການເດີນທາງຕ່າງໆ ຖ້າເຮົາມີຂໍ້ມູນໄວ້. ແລະ ທີ່ສຳຄັນທີ່ຂາດບໍ່ໄດ້ຄືການແຕ່ງກາຍ. ແຕ່ໃນການແຕ່ງກາຍ ນະ ທີ່ນີ້ເນາະ ໃຫ້ເຮົາເບິ່ງວ່າການແຕ່ງກາຍ ເຮົາຈະເຂົ້າງານແບບໃດ ເຮົາຈະໄປທ່ຽວແບບໃດ ເພື່ອເປັນການບົ່ງບອກເຖິງບຸກຄະລິກກະພາບ ຫຼື ການແຕ່ງກາຍໃຫ້ຖືກກາລະເທສະ ໂດຍອີງໃສ່ຈຸດປະສົງຂອງງານ ຫຼື ການໄປທ່ຽວໃນເທດສະການໃດເນາະ. ຍົກຕົວຢ່າງການທ່ອງທ່ຽວຂອງປະເທດລາວເນາະ ຖ້າເຮົາໄປທ່ຽວນ້ຳຕົກເນາະ ຫຼືວ່າໄປປີນຜາ ເຮົາອາດຈະໃສ່ໂສ້ງແບບສະບາຍໆ ຫຼືວ່າຖ້າເຮົາຈະໄປເຂົ້າວັດເນາະ ຕັກບາດເນາະ ຫຼືວ່າຊົມວັດທະນະທຳ ເຮົາອາດຈະ ຜູ້ຍິງອາດຈະນຸ່ງສິ້ນເນາະ. ຖ້າເປັນຕ່າງປະເທດນີ້ເພິ່ນກະນຸ່ງໂສ້ງໄດ້ເນາະ ແຕ່ກະບໍ່ໃຫ້ເປັນໂສ້ງຂາສັ້ນ ໃຫ້ເປັນໂສ້ງຂາຍາວເນາະ ເພາະເປັນການໃຫ້ກຽດສະຖານທີ່ເນາະ ແລ້ວກະຮັກສາວັດທະນະທຳຫຍັງຕ່າງໆໄວ້. ນອກຈາກການກະກຽມຈິດໃຈແລ້ວ ມີການນິເທດແລ້ວ ມີການກະກຽມການແຕ່ງກາຍແລ້ວ ທີ່ສຳຄັນເຮົາຕ້ອງເບິ່ງວ່າກະເປົາເນາະ ການກະກຽມກະເປົາທີ່ຈະເອົາໄປໃຊ້ເນາະ ວ່າມີຫຍັງແດ່ຢູ່ໃນກະເປົາຫັ້ນເນາະ ອາດຈະເປັນເຄື່ອງນຸ່ງຫົ່ມ ຢາປົວພະຍາດທີ່ຈຳເປັນ ຫຼື ຄົນທີ່ໄປທ່ຽວອາດຈະເປັນພະຍາດຕິດຕົວ ຫຼືວ່າເຮົາໄປທ່ຽວຕ່າງປະເທດ ເຮົາອາດຈະມີຢາສຳຮອງໄວ້ເພື່ອສຸກເສີນເນາະ ວ່າເວລາທີ່ເຮົາໄປເຈີສະພາບອາກາດ ອາຫານການກິນແລ້ວເນາະ ຮ່າງກາຍເຮົາຮັບບໍ່ໄດ້ ເຮົາປັບບໍ່ໄດ້ ເຮົາອາດຈະຕ້ອງໄດ້ໃຊ້ຢາເນາະ ແລະ ໃຊ້ຂອງຈຳເປັນພວກນີ້ໃນກໍລະນີສຸກເສີນ. ເຈົ້າ ແລະ ສຳລັບຂໍ້ການກວດສອບວັດສະດຸ ແລະ ເອກະສານເນາະ ແນ່ນອນການເດີນທາງໄປຕ່າງປະເທດ ບໍ່ວ່າຈະໄປປະເທດໃດ ເຮົາກໍຕ້ອງມີເອກະສານຜ່ານແດນເນາະ ມີເງິນທີ່ເປັນເງິນສະກຸນເງິນຕາຕ່າງປະເທດນັ້ນ ທີ່ເຮົາຈະເດີນທາງໄປເນາະ. ທີ່ສຳຄັນໃຫ້ເຂົ້າໃຈວ່າການອອກນອກຕ່າງປະເທດອາດຈະເປັນການໄປທ່ຽວເນາະ ເຮົາອາດຈະໃຊ້ພາສະປອດເນາະ ເຮົາມີບາງທີມີວີຊາເນາະ ມີຫຍັງຕ່າງໆເນາະ ແຕ່ທີ່ຂາດບໍ່ໄດ້ຄືເຮົາຕ້ອງປະເມີນວ່າເຮົາມີພະຍາດປະຈຳຕົວບໍ່ເນາະ ເຮົາຕ້ອງໄດ້ກະກຽມໃຫ້ມີຄວາມພ້ອມເພື່ອຮັບມືກັບສະຖານະການຂອງປະເທດເຂົາເຈົ້າໄດ້ເນາະ. ເນື່ອງຈາກວ່າສະພາບດິນຟ້າອາກາດເນາະ ການຢູ່ການກິນຂອງແຕ່ລະປະເທດເນາະ ມັນອາດຈະບໍ່ຄືກັນເນາະ ບາງຄົນກໍກິນອາຫານບໍ່ຖືກເນາະ ເຮົາອາດຈະກຽມຢາແກ້ແພ້ ຫຼືວ່າມີຫຍັງຕ່າງໆໄວ້ເພື່ອຄວາມປອດໄພກັບຕົວເຮົາເອງ. ເຈົ້າ ເອກະສານຂອງການທ່ອງທ່ຽວ ຫຼື ເອກະສານກ່ຽວກັບການເດີນທາງ ຫຼັກໆມັນກໍຈະມີເນາະ ພາສປອດເນາະ ວີຊາເນາະ ແລ້ວກໍປີ້ຍົນ ປີ້ເຮືອບິນ ຫຼືວ່າຖ້າເຮົາໄປທາງລົດໄຟກໍຈະມີປີ້ລົດໄຟເນາະ ຫຼືວ່າປີ້ລົດເມເນາະ ບາງບ່ອນທີ່ເຮົາສາມາດຂີ່ລົດເມໄປໄດ້ ເຮົາກໍຂີ່ລົດເມ ບາງບ່ອນຂີ່ເຮືອບິນໄປໄດ້ ຂີ່ຍົນໄປໄດ້ເນາະ ແມ່ນຫຍັງຕ່າງໆ ແລ້ວກະມີໃບອະນຸຍາດໃນການຂັບຂີ່ນະ ຂອງສາກົນ ໃນກໍລະນີທີ່ເຮົາເອົາລົດສ່ວນຕົວເຮົາໄປເນາະ. ເຈົ້າ ເຮົາມາສົນທະນາກັນວ່າພາສະປອດແມ່ນຫຍັງເນາະ. ເຈົ້າ ພາສະປອດແມ່ນໜັງສືຜ່ານແດນອອກໃຫ້ໂດຍລັດຖະບານຂອງແຕ່ລະປະເທດ, ເຊິ່ງເປັນເອກະສານນຳທາງເພື່ອເດີນທາງອອກນອກປະເທດເນາະ. ແລະ ເປັນເອກະສານທີ່ປະກອບມີຂໍ້ມູນສ່ວນຕົວຂອງຜູ້ທີ່ຈະເດີນທາງ ເປັນການປ້ອງກັນຕົວເອງເວລາທີ່ຢູ່ຕ່າງປະເທດເນາະ ຫຍັງຕ່າງໆ ເພື່ອໃຫ້ເປັນການຢັ້ງຢືນວ່າເຮົາໄດ້ໄປທ່ອງທ່ຽວເນາະ ບໍ່ແມ່ນບຸກຄົນທີ່ເປັນອັນຕະລາຍ. ເຮົາອາດຈະມີຂໍ້ມູນສ່ວນໂຕຂອງເຮົາໄວ້ຕິດໂຕເວລາມີບັນຫາມາເນາະ ເພື່ອອຳນວຍຄວາມສະດວກ ແລະ ຄວາມປອດໄພຂອງເຮົາເວລາທ່ຽວຢູ່ຕ່າງປະເທດ. ເຈົ້າ ແລະ ການນຳໃຊ້ໜັງສືຜ່ານແດນເນາະ ເຮົາຈະນຳໃຊ້ແບບໃດເນາະ ເຮົາມາເບິ່ງນຳກັນວ່າ ເວລາທີ່ເຮົາຂຶ້ນເນາະ ຂຶ້ນຍົນ ຫຼື ເວລາທີ່ເຮົາເດີນທາງເນາະ ເວລາຜ່ານຂັ້ນຕອນການເຂົ້າອອກເມືອງເນາະ ການຊື້ສິນຄ້າທີ່ເກີນລາຄາ ເກີນກຳນົດເນາະ ຫຼືວ່າມັນຕ້ອງມີການເສຍພາສີເນາະ ຫຼືວ່າເວລາທີ່ເຮົາອອກໄປແລ້ວເຮົາຢູ່ເກີນເນາະ ອາດຈະມີການຂໍວີຊາ ຫຼື ການແລກປ່ຽນເງິນຕາ ເຮົາອາດຈະມີການເອົາໜັງສືຜ່ານແດນນີ້ເຮົາໄປຢັ້ງຢືນເນາະ. ແລະ ກໍຍັງມີການເຮັດໃບຂັບຂີ່ສາກົນ ເມື່ອເວລາທີ່ເຮົາໄປຢູ່ຕ່າງປະເທດແລ້ວ ເພື່ອຄວາມສະດວກສະບາຍ ເຮົາອາດຈະຂັບຂີ່ລົດເຂົາເຈົ້າເບາະເນາະ ຢູ່ບ້ານເຂົາເຈົ້າເບາະ ອາດຈະມີເນາະ. ແລ້ວກໍມີການປ່ຽນເຊັກເງິນເນາະ ຂອງນັກທ່ອງທ່ຽວ ເວລາທີ່ ສ່ວນໃຫຍ່ທີ່ເຂົາເຈົ້າໄປທ່ຽວ ເຂົາເຈົ້າຈະບໍ່ມັກພົກເງິນສົດເນາະ ອາດຈະເປັນເຊັກບໍ ຫຼື ອາດຈະເປັນບັດເນາະ ເວລາໂອນເງິນໄປຕ່າງປະເທດບໍເນາະ. ອັນນີ້ແມ່ນຕົວຢ່າງຂອງເກົາຫຼີເນາະ ເວລາທີ່ເຮົາເດີນທາງໄປຕ່າງປະເທດເນາະ ອາດຈະມີການໃຊ້ເງິນເນາະ ໂອນຜ່ານເນາະ ແລ້ວກໍກໍລະນີທີ່ເງິນເຮົາເສຍ ຫຼືວ່າເຊັກເຮົາເສຍເນາະ ນັ້ນກໍຄືສິ່ງສຳຄັນວ່າເຮົາຕ້ອງມີການຢັ້ງຢືນວ່າເຮົາແມ່ນໃຜ ມາຈາກໃສເນາະ ແລ້ວມາທ່ອງທ່ຽວນີ້ ແລ້ວເຮັດເຄື່ອງ ຫຼື ແມ່ນຫຍັງຕ່າງໆທີ່ເສຍຫັ້ນ ເຮົາກໍຄວນຈະໄປແຈ້ງເນາະ. ແລະ ນີ້ກໍເປັນປະເພດຂອງໜັງສືຜ່ານແດນເນາະ. ໜັງສືຜ່ານແດນນີ້ມັນກໍມີຫຼາຍໆລັກສະນະທີ່ວ່າການນຳໃຊ້ຂອງແຕ່ລະປະເທດມັນອາດຈະມີຄວາມແຕກຕ່າງກັນເນາະ. ເຮົາມາເບິ່ງນຳກັນວ່າປະເພດຂອງໜັງສືຜ່ານແດນເນາະ ອັນນີ້ແມ່ນຂ້າພະເຈົ້າຍົກຕົວຢ່າງຂອງເກົາຫຼີເນາະ ໜັງສືຜ່ານແດນແບບເອເລັກໂທຣນິກເນາະ ໜັງສືຜ່ານແດນແບບທົ່ວໄປເນາະ ແລ້ວກໍໜັງສືຜ່ານແດນແບບເປັນທາງການເນາະ. ເຈົ້າ ແລ້ວກໍນີ້ແມ່ນວີຊາເນາະ. ວີຊາແມ່ນຫຍັງເນາະ? ວີຊາແມ່ນເອກະສານທີ່ລະບຸວ່າທ່ານໄດ້ຮັບອະນຸຍາດໃຫ້ເຂົ້າປະເທດ ໂດຍເຈົ້າຂອງຕ້ອງການເຂົ້າໄປຢ້ຽມຊົມເນາະ ຫຼື ຢ້ຽມຢາມຍາດພີ່ນ້ອງທີ່ເກີນໄລຍະເວລາທີ່ເຮົາກຳນົດໄວ້ເນາະ. ແລະ ອັນທີສອງກໍຄືປະເພດວີຊາທີ່ເຂົ້າອອກຄັ້ງດຽວເນາະ ແລ້ວກໍອອກຫຼາຍຄັ້ງເນາະ. ເຮົາຈະມີແນວໃດວ່າເຂົ້າອອກຄັ້ງດຽວ ກໍຄືເປັນປະເພດແບບນັກທ່ອງທ່ຽວເນາະ ຖ້າເຮົາຢູ່ເກີນ 14 ວັນເນາະ ຫຼືວ່າຢູ່ເກີນທີ່ກຳນົດຂອງປະເທດໃຫ້ໄປຫັ້ນເນາະ ເຮົາກໍຕ້ອງໄດ້ຂໍວີຊາ. ຫຼືວ່າວີຊາທີ່ເຂົ້າອອກໄດ້ຫຼາຍຄັ້ງ ອາດຈະເປັນວີຊາຂອງນັກສຶກສາເນາະ ຫຼືເປັນວີຊາຂອງຜູ້ທີ່ຈະໄປ ທີ່ເຮັດວຽກຢູ່ຕ່າງປະເທດນັ້ນເນາະ. ເຈົ້າ ແລ້ວອັນນີ້ກໍແມ່ນປີ້ຍົນ ຫຼື ປີ້ເຮືອບິນເນາະ. ປີ້ເຮືອບິນນີ້ແມ່ນແນວໃດເນາະ? ແມ່ນປີ້ໂດຍສານທີ່ທົ່ວໄປທີ່ລະບຸມີຊື່ເນາະ ຜູ້ໂດຍສານ ແລ້ວກໍມີຈຳນວນວັນເນາະ ທີ່ເດີນທາງໄປເນາະ ເບີນັ່ງເນາະ ແລ້ວກໍເວລາຈັກໂມງທີ່ອອກເດີນທາງ ແລ້ວກໍຈຸດເລີ່ມຕົ້ນດ້ວຍການເດີນທາງ ແລ້ວກໍໄປຫາຈຸດໝາຍປາຍທາງທີ່ເຮົາຈະໄປຫັ້ນເນາະ. ເຈົ້າ ແລະກໍອັນຕໍ່ມາເນາະ ອັນຕໍ່ມາກໍຈະເປັນໃບອະນຸຍາດຂັບຂີ່ສາກົນເນາະ. ໃບອະນຸຍາດການອອກໃຫ້ເວລາທີ່ເຮົາຂັບຂີ່ສາກົນນີ້ ກໍກໍລະນີທີ່ເຮົາຢູ່ຕ່າງປະເທດແລ້ວເຮົາໃຊ້ຍານພາຫະນະເນາະ ເຮົາສາມາດເຮັດໄດ້. ແຕ່ທີ່ສຳຄັນຄືເຮົາຈະເຮັດຢູ່ບ້ານເຮົາກໍໄດ້ ຫຼືຈະໄປເຮັດຢູ່ຕ່າງປະເທດພຸ້ນເລີຍກໍໄດ້ເນາະ. ຈະມີຂໍ້ມູນສ່ວນຕົວເນາະ ໂດຍໄດ້ມາຈາກການສຳພາດເນາະ ແລ້ວກະພາສະປອດອ້າງອີງເນາະ ໃນການນຳໃຊ້ເນາະ ໃບອະນຸຍາດໃນການຂັບຂີ່ສາກົນນີ້ອາດຈະຈຳເປັນ 1 ປີຂຶ້ນໄປເນາະ ຫຼືວ່າເນາະ ອາດຈະເປັນໄລຍະສັ້ນ ກໍຄື 4 ຊົ່ວໂມງຂຶ້ນໄປເນາະ ສາມາດນຳໃຊ້ໄດ້ເນາະ ແລ້ວແຕ່ເຮົາຈະເຮັດເອກະສານຂອງໃບອະນຸຍາດຂັບຂີ່ສາກົນນັ້ນເນາະ. ເຈົ້າ ແລະ ທີ່ສຳຄັນພາລະກິດນັກທ່ອງທ່ຽວຕ່າງປະເທດທີ່ຄວນຮູ້ມີຫຍັງແດ່ເນາະ ກໍຄື ໜຶ່ງ ມາລະຍາດການບິນ, ສອງ ຄວາມຮູ້ກ່ຽວກັບແບັກເກັດ ແລ້ວກະອັນທີສາມ ຄືມາລະຍາດໃນໂຮງແຮມເນາະ. ທີ່ຫຼັກໆກໍຄືວ່າການທີ່ຈະໄປທ່ອງທ່ຽວຕ່າງປະເທດ ຂໍ້ຄວນລະວັງ ຫຼື ສິ່ງສຳຄັນຄືເຮົາຕ້ອງສຶກສາວັດທະນະທຳຂອງປະເທດນັ້ນໆ ເພື່ອໃຫ້ຮູ້ວ່າແຕ່ລະປະເທດຫັ້ນເນາະ ທີ່ເຮົາຈະໄປຫັ້ນນະເນາະ ເຂົາເຈົ້າມີວັດທະນະທຳການເປັນຢູ່ແນວໃດ ເພື່ອຄວາມສະດວກສະບາຍ ແລະ ຄວາມປອດໄພຂອງຕົວເຮົາເອງເນາະ. ເຈົ້າ ສຳລັບທີ່ຜ່ານໄປແລ້ວນັ້ນເປັນອົງປະກອບທີສອງ ເວົ້າກ່ຽວກັບການທ່ອງທ່ຽວຕ່າງປະເທດເນາະ. ສຳລັບການບັນຍາຍມາຮອດນີ້ກໍຖືວ່າຈົບເນາະ ທີ່ຍັງເຫຼືອເວລາອີກປະມານໂມງ 10 ນາທີ ເຮົາຈະສົນທະນາກ່ຽວກັບການແລກປ່ຽນຄຳຄິດຄຳເຫັນ ບໍ່ວ່າຈະເປັນການກຽມຄວາມພ້ອມກ່ອນອອກເດີນທາງເນາະ ຫຼືວ່າການກະກຽມເອກະສານເນາະ ຫຍັງຕ່າງໆທີ່ເຮົາຈະໄປທ່ຽວເນາະ. ອັນນີ້ເຮົາມາສົນທະນານຳກັນເນາະ ຈັກ 2-3 ນາທີເຈົ້າ. ເຈົ້າ ສຳລັບການບັນຍາຍຂອງຂ້າພະເຈົ້າມາຮອດນີ້ກະສິ້ນສຸດເນາະ. ຂອບໃຈສຳລັບຜູ້ຊົມຜູ້ຟັງເນາະ. ຖ້າມີຄຳຖາມມີຫຍັງເນາະ ກໍສາມາດຕິດຕໍ່ຫຼັງໄມໄດ້ເນາະ. ເຊິ່ງເບີໂທລະສັບ ອີເມວ ຂ້າພະເຈົ້າໄດ້ໃຫ້ຕອນເບື້ອງຕົ້ນຫັ້ນເນາະ. ຂອບໃຈຫຼາຍໆ.